ຍັງໃຊ້ຍາກຢູ່ ບໍ່ໄດ້ເດ້. ເຮັດຈັ່ງໃດພໍ່ກັບຜົວນະ? ມາເຮັດວຽກ 50 ໂລເດ້ເຈົ້າ. ມາເຮັດວຽກເຮັດງານແລ້ວກໍພໍ້ກັນ. ລາວບອກຂ້ອຍດຶງໄດ໋ກີ້ນີ້ນະ. ປີປາຍ ໜຶ່ງ ສອງ ສາມ. ເຂົາ 50 ໂລ ເຮັດໄດ້ ຫາມເອົາບໍ່ ຫຼືແບກ? ຫາມ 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 ໜັກໂພດ. ໂອ້ຍ ສອງຄົນອັນນີ້ຈັ່ງແມ່ນເຮັດຫຼິ້ນ. ເຮັດຫຼິ້ນໄດ້ໃຊ່ເນາະ. ເຮັດຫຼິ້ນໄດ້. ເອີ ບໍ່ແຜນໜັກ ບໍ່ແຜນໜັກ. ນັ້ນເດ້ ບັນໄດຈັ່ງມາ. ອ້າວ ເດີ ເອີຍ ມີເຊ ມາເດ້. ຕຽງຊິຫັກບາດ. ຈັດໜັກອີ່ຫຼີນີ້. ບໍ່ແມ່ນເອົາເສື້ອຂ້ອຍເຊັດອັນທ້າຍລົດ. ດີໃຈບໍ່ບັດນີ້? ໂດຍ ບໍ່ແລ້ວ ເພິ່ນຈະໄດ້ເອົາເສື້ອເຊັດຈັກເທື່ອ. ເອີ ເທີ ອຶ້ງເລີຍ ແທ້ເຮົາບໍ່ເຄີຍມາຈັກເທື່ອເດ້. ແມ່ນ ແລ້ວລະມາເອົາເຂົ້າມາໃຫ້ໂລດ. ແມ່ນໆ ຖ້າເຈົ້າບໍ່ຈັກ ຖ້າເຈົ້າຊິບໍ່ຈັກດອກ. ຈັກວ່າໃຜອັນນີ້? ບໍ່ຮູ້. ແນະນຳຕົວເລີຍ ແນະນຳຕົວເລີຍຊະ. ແນະນຳກ່ອນເດີຊະ. ໂດຍ ພໍ່ລູກແຝດ. ເອົາຜູ້ນີ້ໄປແນະນຳ. ອັນນີ້ເບິ່ງ ຂ້ອຍຊິແນະນຳນີ້ ຢ້ານຄົນແນະນຳຊື່ອັນນີ້. ແນະນຳໃຫ້ ບ່າວຈ່ອຍ Channel. ຈ່ອຍ Channel ໄວ້ເດີ ເຫັນຢູ່ໃສ. ສະບາຍດີ ສະບາຍດີພີ່ນ້ອງເດີ ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເບິ່ງໆໆ ແປັບໜຶ່ງພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນຫັ້ນລະພີ່ນ້ອງ. ມື້ນີ້ເບົາລິກະຢູ່ທີ່ອັນ ພີ້ລະພີ່ນ້ອງ ລົງມາທາງສະຫວັນນະເຂດເນາະ ບ້ານອີ່ຫຍັງແຫຼະ ບ້ານນ້ອງທົງຫັ້ນເດ້ພີ່ນ້ອງເນາະ ບ້ານນ້ອງລາຕີ ບ້ານນ້ອງພາມີເນາະ. ມື້ນີ້ເບົາລິກໍໄດ້ໂທຫາອັນທາງດ້ານບ່າວພາມີເພິ່ນ ຫຼືວ່ານ້ອງພາມີລາຕີຫັ້ນລະພີ່ນ້ອງ. ເຮົາໂທຖາມວ່າເອື້ອຍສາເນາະ ມີເຄສໜຶ່ງທີ່ເປັນເຄສເພິ່ນຖ່າຍໄວ້ລະ ເອື້ອຍສາຫັ້ນເດ້ພີ່ນ້ອງເນາະ ຜູ້ເພິ່ນມີລູກສອງຄົນຫັ້ນນະ ເອື້ອຍສາທີ່ເພິ່ນດຸໝັ່ນຂະຫຍັນໝັ່ນພຽນຫັ້ນລະ. ເຮົາກໍໄດ້ໂທຖາມເພິ່ນ ແລ້ວເພິ່ນກໍໄດ້ບອກທາງເນາະ ແລ້ວກໍໄດ້ບອກທາງ ແລ້ວກໍບອກເອື້ອຍສາໃຫ້ຢູ່ເຮືອນເດີ ເພິ່ນວ່ານະ. ກໍໂທຫານ້ອງເພິ່ນແລ້ວ ບອກນ້ອງເພິ່ນຮຽບຮ້ອຍພີ່ນ້ອງເນາະ. ຕິເຕີ ເອົ້າ ມື້ນີ້ເຮົາມາຫາເອື້ອຍສາໃນມື້ນີ້ ກໍມີພາລະກິດຊື້ເຂົ້າ ຊື້ໄຂ່ ຊື້ນ້ຳມັນ ເກືອປາແດກຫັ້ນແຫຼະພີ່ນ້ອງເນາະ ມາໃຫ້ເພິ່ນພີ່ນ້ອງເນາະ ມາຖາມເພິ່ນຈັ່ງຊັ້ນຈັ່ງຊີ້ ເພາະວ່າເຄສນີ້ເປັນເຄສທີ່ຜູ້ຫຼັກຜູ້ໃຫຍ່ ທາງແມ່ກົງວາລີກັບເອື້ອຍຈູລີເພິ່ນຕາມເບິ່ງຢູ່ເນາະ ກໍເລີຍເພິ່ນວ່າໃຫ້ເບົາລິມາຈອບມາເບິ່ງເພິ່ນແດ່ເດີ ວ່າຊັ້ນຊະ ຊື້ເຂົ້າຊື້ນັ້ນມາໃຫ້ເພິ່ນແດ່. ເຮົາກໍເລີຍຊວນທີມງານເຮົາມາມື້ນີ້. ກ່ອນອື່ນກໍຂໍຂອບບຸນຂອບຄຸນທາງອັນແມ່ກົງວາລີກັບເອື້ອຍຈູລີທັງສອງທ່ານເດີ ໃຫ້ເບົາລິເປັນສະພານບຸນໃຫ້ກັບທີມງານເບິດສູ່ຜູ້ສູ່ຄົນ ແລ້ວກໍເລີຍຊວນທີມງານມາ ຊວນອ້າຍມາ ຕ່າງມາປ່ຽນບັນຍາກາດມາເບິ່ງເລີຍພີ່ນ້ອງເນາະ ວ່າຈະເປັນຈັ່ງໃດ. ໄປເບິ່ງນຳກັນພີ່ນ້ອງ ໄປ. ທີ່ເທີ ຝາກ ໂອ້ ພີ່ນ້ອງເນາະ ມາຫາຊື້ເຂົ້າກະຈົນເມື່ອຍພີ່ນ້ອງ. ພຸ້ນລະ ໄປໄດ້ຢູ່ບ້ານໂພນສິມເຂົ້ານະ ໄປຊື້ຢູ່ບ້ານໂພນສິມເຂົ້າ ບັດສຸດທ້າຍແລ້ວນະ. ໂອ້ຍ ສຽງຂອງບໍ່ລິ ທີ່ເທີ ກ່ອນອື່ນເນາະ ເບົາລິກໍຊິເອົາໄຂ່ໄປໃຫ້ລາວກ່ອນ ເຂົ້າກໍຢູ່ໃນລົດນີ້ແຫຼະ ຊິຖ້າທີມງານມາຫາມ. ເຂົ້າມີສອງຮູບແບບພີ່ນ້ອງເນາະ ມີ 700,000 ກັບ 600,000 ເບົາລິກໍເລີຍເອົາ 700,000 ຊົງຊິອ່ອນກວ່າກັນເນາະ ມີສອງຂະໜາດ ມີສອງຮູບແບບ. ຖ້າໃຜຢູ່ແຖວໂພນສິມກໍໜ້າຊິຮູ້ ມີໝີ່ສອງແກັດ ແລ້ວກໍປາແດກ ແປ້ງນົວ ເກືອ ຂະໜົມ ພີ່ນ້ອງເນາະ. ເອີ ທີ່ເທີ ເອົ້າ ກ່ອນອື່ນ ເບົາລິຊິເອົາໄຂ່ກ່ອນ. ກ່ອນອື່ນເອົາໄຂ່ມາໃຫ້. ແມ່ນ ສະບາຍດີທີມງານ. ສະບາຍດີ ສະບາຍດີ. ເອື້ອຍສາບໍ່ນີ້? ພີ່ນ້ອງໆ ເດັກໆ ເຈົ້ານະ ມາພີ້ກ່ອນ. ເອີ້ນລູກໆເຈົ້າມາດ້ວຍ. ໄຂ່ ເອົາໄຂ່ໄກ່ ເອົາ ຈັດໄຂ່ໄກ່ໃຫ້ກ່ອນ. ຈັກໜ່ວຍນີ້? 60 ເນາະ. 60 ໜ່ວຍ. 60 ໜ່ວຍ. ມາພີ້. ສອງແປດ. ອັນນັ້ນບໍ່ລູກລະນະ? ແມ່ນ ສອງຄົນນະບໍ່? ແມ່ນແລ້ວ. ໃສຜູ້ນ້ອຍຜູ້ໜຶ່ງຢູ່ພຸ້ນເດ້ ຂ້ອຍເຫັນຜູ້ນ້ອຍຜູ້ໜຶ່ງຢູ່ພຸ້ນ. ລູກ ໂອ້ ລູກລາວສອງຄົນນີ້ ປະມີດໄວ້ໃນໂຕະກ່ອນ. ປະພ້າກ່ອນເດີບັກຫຼ້າເດີ ປະພ້າກ່ອນ. ນ້າບ່າວຄືຢ້ານແທ້ເຫັນພ້ານີ້. ເອີ ດຽວເບົາລິໄປເອົາຂະໜົມມາແຈກຈ່າຍດີກວ່າ. ນີ້ເດ້ ອັນຮ່ອງລອຍທີ່ຂ້ອຍຍຸເອົາຂອງເພິ່ນໄປ. ບໍ່ໄດ້ພີ່ນ້ອງ ເບົາລິຕ້ອງເອົາຂະໜົມມາຈ່າຍນີ້ເດ້ ຊື້ຂະໜົມມາ. ໜຶ່ງ ສອງ ສາມ ສີ່ ພຸ້ນນະ ສີ່ຄົນຢູ່ພຸ້ນນະ. ເອົ້າ ມີຜູ້ດຽວບໍ່ຢູ່ພຸ້ນນະ ຜູ້ນ້ອຍນະ? ນີ້ເພິ່ນລູກເຈົ້າແຫຼມ ຜູ້ໜຶ່ງເນາະ. ປ້ານ້ອງ ໂອ້ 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 ຕ້ອງຢູ່ນີ້ ຕ້ອງໃຫ້ຄົນລະຖົງເນາະ. ແມ່ນບໍ່? ແມ່ນແຫຼະ. ອ້າວ ຂະໜົມ ຂະໜົມ ຄືຫຍັງ ຄືກັນແທ້ ລູກຈັບເບິດບໍ່? ເອົາຂະໜົມໄປໃຫ້ນັ້ນກໍເດີ. ແມ່ນແລ້ວ ຂ້ອຍເອົາຂະໜົມໄປໃຫ້ອັນຄົນນ້ອຍກໍເດີ. ສຳພາດກໍເດີ ຂ້ອຍແລ້ວຈັກໜ້ອຍຂ້ອຍຊິມາສຳພາດນຳ. ຂ້ອຍເອົາຂະໜົມໄປໃຫ້ອັນຄົນນ້ອຍ ຂ້ອຍເຫັນຄົນນ້ອຍຄົນໜຶ່ງຢູ່ຫັ້ນນະ ເອົາຂະໜົມໄປປັນລາວກິນ. ໂອ້ ປຸ້ຍ ປຸ້ຍ ໂອ້ ຊິປົບກ້ອງຂ້ອຍແລ້ວ. ມັນບໍ່ໄດ້ປົບ ໄດ້ແລ່ນໄປຫາ. ສະບາຍດີເດ້ບັກຫຼ້າ. ສະບາຍດີ ນ້ອງ ສະບາຍດີເດີ ນ້ອງລາຕີເດີ. ສະບາຍ ສະບາຍດີເດີ. ອ້າວ ຂະໜົມ ຂະໜົມ ນົບມື ນົບມື ທູ ທູເດີ ຂອບໃຈເດີ. ເອົ້າ ປາອີຊ່າງນ້ອຍກໍຈັກດອກ ປາຄັກສິບເອັດ. ອ້າວ ປາແຫຼມອັນນີ້ ຂອບໃຈເດີ ປາແຫຼມ ນ້ອງລາຕີ ຈັກແຫຼະ. ຂອບໃຈ ໂອ້ ລາຕີຈັກ ໄດ້ກິນຂະໜົມກຽບກຸ້ງ ກິນເຂົ້າກັບໝົກໜໍ່ໄມ້. ອ້າຍເກັ່ງບໍ່ພຸ້ນນະ? ນ້ອງຜູ້ນີ້ບໍ່? ແມ່ນ. ໂອ້ ພາລູກຊາຍເຂົາເຈົ້າມາລຳບາກແທ້ເດ້ນີ້ ນ້ອງລາຕີນີ້. ໂອ້ຍ ລຳບາກກໍຍັງທຳໄດ້ເນາະ. ໂອ້ ລຳບາກກໍລຳບາກນຳກັນ. ໂອ້ ທີເທີ ອ້າຍເກັ່ງອັນນີ້. ໂອ້ ຈູດຫຼາຍແທ້ເກັ່ງ. ຂະໜົມຈະໄດ້ເຈົ້າໃຫຍ່ເລີຍ. ເອົາ ກິນຂະໜົມ ກິນຂະໜົມ ເອົາຂະໜົມ ອ້າຍເອົາຂະໜົມໃຫ້. ໂອ້ ສະບາຍດີ ສະບາຍດີ ສະບາຍດີເດີພີ່ນ້ອງເດີ. ຂອບໃຈຫຼາຍເດີ. ໂດຍ ໂດຍ. ໂອ້ ເຕົາເຈົ້າເບິດບໍ່ນີ້? ແມ່ນ. ໂອ້ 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 ກຳລັງຂວັດເອົາປາໄວ້. ໂອ້ ຄັກໆໆ ເພື່ອຊິໄດ້ເກັບນີ້ກະ ເພື່ອໄຟມັນມອດ. ເຮັດໄປເລື້ອຍໆເນາະ. ແມ່ນ. ເອົາ ເອົາ ລຸຍ ສູ້ ລຸຍ ລຸຍ ສູ້ ສູ້ ສູ້. ໂດຍ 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 ໂດຍ. ຫັ້ນເດ້ພີ່ນ້ອງ ສາມີຂອງນ້ອງລາຕີ ຈັກທຳມາຫາກິນແບບນີ້ກະສູ້ນຳກັນພີ່ນ້ອງເນາະ ໄດ້ຫຼາຍໄດ້ໜ້ອຍກະສູ້ນຳກັນ ຮັກແພງກັນ ເປັນບຸກຄົນຕົວຢ່າງກໍວ່າໄດ້ເດ້ພີ່ນ້ອງເນາະ. ມີນ້ອງລາຕີກັບນ້ອງພາມີ ທີ່ວ່າເພິ່ນສູ້ຈົນຂະຫຍັນໝັ່ນພຽນ ຈົນໄດ້ຈົນດີ. ໂດຍ ໂດຍ ໂດຍ. ບັດນີ້ລະປ່ຽນມາ ບັດນີ້ລະໃສ່ໄມ້ກົມລະຕອກ. ໂອ້ ມັນລະໄປບໍ່? ແມ່ນ ໃສ່ໄມ້ຍັງໄຟແນບນີ້. ເອົາ ສະບາຍດີ ກ້ອງຂ້ອຍກ່ອນບາດໜຶ່ງ ອີກບາດໜຶ່ງ. ວ່າຊື່ຈັ່ງໃດແດ່ຜູ້ນ້ອຍໆນະ? ຂໍອະນຸຍາດເດີ. ນ້ອຍຊື່ພິມພາ. ພິມພາ. ກັນຍາ. ໂອ້ ກັນຍາ ພິມພາ. ໂອ້ ຜູ້ໃຫຍ່ບໍ່ກັນຍາ? ແມ່ນ. ໂອ້ ເລື່ອງລາວຕ່າງໆ ເຮົາກໍບໍ່ໄດ້ຄ່ອຍຕິດຕາມ ມີແຕ່ວ່າແມ່ຮັກກັບເອື້ອຍຮັກເພິ່ນໃຫ້ຂ້ອຍມາຫາເຈົ້າ ແລ້ວກໍຂ້ອຍກໍເລີຍໂທຫາທາງດ້ານນ້ອງພາມີ ຫຼືວ່າບ່າວພາມີຫັ້ນແຫຼະ. ຂ້ອຍຖາມວ່າເຈົ້າຢູ່ບໍ່ ແລ້ວເພິ່ນກໍບອກນ້ອງສາວເພິ່ນມາເວົ້າບໍ່ ມາ ແມ່ນ ບອກໃຫ້. ໂດຍ ເພາະວ່າຜູ້ໃຫຍ່ເພິ່ນນະຕິດຕາມເຈົ້າຢູ່ເດ້ ຕິດຕາມເຈົ້າຢູ່ ແລ້ວຄອບຄົວເຈົ້ານີ້ຂະຫຍັນໝັ່ນພຽນ ຄືລູກນ້ອຍ ເດັກນ້ອຍສອງຄົນນີ້ກະຈັກຄວາມຫັ້ນນະ ເພິ່ນເວົ້ານະ. ໂດຍ ເພິ່ນກໍເລີຍຮັກແພງວ່າຊັ້ນຊະ ເພິ່ນກໍເລີຍ ແຕ່ວ່າ ໂອ້ ກໍຫຼາຍເດີໄດ໋ ຂ້ອຍສັງເກດເບິ່ງ ຄືບ່າວພາມີລາວກໍຖ່າຍລົງຫຼາຍ ລົງຫຼາຍ ແຕ່ວ່າອັນນີ້ກໍຂຶ້ນກັບບຸນວາສະໜາຂອງຄອບຄົວເຈົ້າເນາະ. ໂດຍ. ກໍບໍ່ເຖິງຂັ້ນວ່າໄດ້ຮັບການຊ່ວຍເຫຼືອຫຼາຍ ແຕ່ວ່າສ່ຳນີ້ກໍຖືວ່າບຸນເຮົາໂອເຄແລ້ວ. ໂດຍ. ເພິ່ນບໍ່ເຮັດໃຫ້ນີ້? ແມ່ນ. ກັບບ່າວພາມີບໍ່? ແມ່ນ. ໂອ້ ດີໃຈ ດີໃຈພີ່ນ້ອງເນາະ ເພິ່ນກໍເຫັນກັນຢູ່ນີ້ແຫຼະ ເປັນໝູ່ເປັນຄູ່ກັນມາຢູ່. ເຈົ້າກຳລັງຍົກຍ້າຍມາແມ່ນບໍ່? ແມ່ນ. ໂດຍ ດີ ດີ ດີ. ບ່າວຈ້ອຍ ຫາແດ່ ໄປເອົາມີມາບັດນີ້. ໃຜເປັນຜູ້ໄປແບກເຂົ້າມານະ? ພໍ່ລູກແພດ. ພໍ່ລູກແພດ ພຸ້ນ. ໂອ້ ໄດ້ເຂົ້າພ້ອມສອບໜຶ່ງເດີ. ໂດຍ. ດົນເຕີບບໍ່ກິນເຂົ້າສອບໜຶ່ງ? ດົນ ໄດ້ເປັນເດືອນປາຍພຸ້ນລະ. ໄດ້ເປັນເດືອນປາຍ. ໂອ້ ເຖິງເຕີບແລ້ວ. ຜົວໄປໃສດຽວນີ້ ຜົວເຈົ້າ? ເພິ່ນໄປເຮັດວຽກ. ຜົວໄປເຮັດວຽກເຮັດການ. ຄ່ຳພຸ້ນເພິ່ນມາ. ໂດຍ ໄດ້ເຂົ້າເພິ່ນກໍພື້ນແລ້ວບາດນີ້. ໃສ່ຫາເງິນແບບຈູດຖ່ານແດ່ບໍ່? ຖ່ານເຈົ້າບໍ່ນີ້? ແມ່ນ. ເອົ້າ ມີອັນດຽວບໍ່? ສອງ ຂ້ອຍເອົາມາທີລະອັນ. ໂອ້ຍ ເປີດຄົນເດ້. ນີ້ມີອັນນີ້ ມີໄດ້ສອງອັນ ມີນີ້ ໄວ້ໃຫ້ຫຼານນ້ອຍຕົ້ມ. ເອົາມາເລີຍເດີ ອັນເກືອແປ້ງຂີ້ນົວນະ ຊິເອົາມາເທື່ອລະອັນເດ້. ກິນໄດ້ບໍ່ນ້ຳນີ້? ກິນເດີ ຂ້ອຍກິນເດີ. ກິນໂລດ. ຄືຂ້ອຍກະດອກເນາະ ນ້ຳກະເນາະ ບີບຂ້ອຍກະດອກ. ກອກມັນຢາກເພນະ. ເອີ ສອງໜ້ອຍນີ້ລະບໍ່ປາກເນາະ ສອງໜ້ອຍນີ້. ຂ້ອຍເຂົ້າໄປເບິ່ງຄລິບເຈົ້າຢູ່ ຄລິບມັນ ຄລິບພາຍຸພັດເຮືອນເຈົ້ານະ. ປຽກເບິດ. ເຈົ້າຢູ່ໃສຕອນນັ້ນນະ? ເຈົ້ານອນຢູ່ ຢູ່ໃນນີ້ລະ ບໍ່ໄດ້ນອນ ລະກະຫຼີ້ຝົນຢູ່ໃນນີ້. ເອົາ ບ່າວຈ້ອຍເວັ້ນໄປໃຫ້ທາງນັ້ນເລີຍ ເວັ້ນໄປມອບໃຫ້ເພິ່ນທາງນັ້ນເລີຍ. ເອົາ ເທີ ໃສ່ນ້ຳປາພ້ອມ ມີພ້ອມ. ໂອ້ ເຂົ້າບາດນີ້ຍັງເຂົ້າ ເຮັດໃດນໍບາດ ຜູ້ໃດຮຶກແດ່ເດນີ້? ແພດ ແຕ່ວ່າບໍ່ໄດ້ຮຶກກວ່າໝູ່. ເອົາມາໃຫ້ຂ້ອຍຫຍັງຂະໜົມ? ເຂົ້າສອບໜຶ່ງ. ມາ ຂ້ອຍຈັດການເອງເຂົ້ານະ. ຫ້າມ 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 ຫ້າມເອົາ ບ່າວບອດ. ໄປຫາພໍ່ແພດເຮົາ. ດຽວຂ້ອຍໄປໃຫ້ເພິ່ນຫາມເຂົ້າກ່ອນເດີ. ໂດຍ. ເຈົ້າຢ່າພາໄປໃສເດີ. ບໍ່ຈັບ ບໍ່ຈັບ ເຈົ້າສຳພາດເພິ່ນຢູ່ນີ້ ຂ້ອຍຊິເປັນຄົນນະ. ເອົາໄປ ໄປຕັ້ງໄວ້ ຂ້ອຍຊິມາຕ້ອງເບິ່ງຜົນງານໃດ໋. ເອັມຮ້ອຍກໍລ້ຽງຄົນລະຂວດເລີຍ ຍັງໃຊ້ຍາກຢູ່ ບໍ່ໄດ້ເດ້. ເຮັດຈັ່ງໃດພໍ່ກັບຜົວນະ? ມາເຮັດວຽກ 50 ໂລເດ້ເຈົ້າ. ມາເຮັດວຽກເຮັດງານແລ້ວກໍພໍ້ກັນ. ລາວບອກຂ້ອຍດຶງໄດ໋ກີ້ນີ້ນະ. ປີປາຍ. ໜຶ່ງ ສອງ ສາມ. ເຂົາ 50 ໂລ ເຮັດໄດ້ ຫາມເອົາບໍ່ ຫຼືແບກ? ຫາມ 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 ໜັກໂພດ. ໂອ້ຍ ສອງຄົນອັນນີ້ຈັກແມ່ນເຮັດຫຼິ້ນ. ເຮັດຫຼິ້ນໄດ້ໃຊ່ເນາະ. ເຮັດຫຼິ້ນໄດ້. ເອີ ບໍ່ແຜດໜັກ ບໍ່ແຜດໜັກ. ນັ້ນເດ້ ບັນໄດຈັງມາ. ອ້າວ ເຈົ້າ. ເອີຍ ຈ້ະ ມີເຊ ເອົາເດ້ ຕຽງຊິຫັກບາດນະ. ຈັດໜັກອີ່ຫຼີນີ້. ພໍ່ແພດເອົາເສື້ອຂ້ອຍເຊັດອັນທ້າຍລົດ. ດີໃຈບໍ່ບັດນີ້? ໂດຍ ບໍ່ແລ້ວ ເພິ່ນຈະໄດ້ເອົາເສື້ອເຊັດຈັກເທື່ອ. ເອີ ເທີ ອຶ້ງເລີຍ ແທ້ເຮົາບໍ່ເຄີຍມາຈັກເທື່ອເດ້. ແມ່ນ. ແລ້ວລະມາເອົາເຂົ້າມາໃຫ້ໂລດ. ແມ່ນໆໆ. ຖ້າເຈົ້າບໍ່ຈັກ ຖ້າເຈົ້າຊິບໍ່ຈັກດອກ. ຈັກວ່າໃຜອັນນີ້? ບໍ່ຮູ້. ແນະນຳຕົວເລີຍ ແນະນຳຕົວເລີຍຊະ. ແນະນຳກ່ອນເດີຊະ. ໂດຍ. ພໍ່ລູກແພດ. ເອົາຜູ້ນີ້ແນະນຳ. ອັນນີ້ເບິ່ງ ຂ້ອຍຊິແນະນຳນີ້ ຢ້ານຄົນແນະນຳຊື່ອັນນີ້. ແນະນຳໃຫ້ ບ່າວຈ້ອຍ Channel. ຈ້ອຍ Channel ໄວ້ເດີ ເຫັນຢູ່ໃສກໍບ່າວຈ້ອຍຊີ້ດອກ. ໂດຍ. ຂ້ອຍລະບ່າວໂອລິ Channel ເດີ ຂ້ອຍເດີ. ໂດຍ. ຜູ້ນັ້ນລະບ່າວບອດ Channel. ບ່າວບອດ Channel. ໂດຍ. ກະເພິ່ນເຫັນຄລິບຫັ້ນລະ ເພິ່ນກະເຫັນເຈົ້າວ່າຂະຫຍັນໝັ່ນພຽນ ລູກເຕົ້າກະບອກຟັງຄວາມຫັ້ນນາ ເພິ່ນກະເລີຍຮັກແພງ. ອັນນີ້ກິນຂະໜົມແລ້ວເດ້ ບັກຫຼ້ານ້ອຍກັບຜູ້ນີ້ຜູ້ຊາຍ ຜູ້ຍິງບໍ່? ໂດຍ. ຜູ້ນັ້ນຜູ້ຊາຍເນາະ. ແມ່ນ. ຜົມຍາວເດ້ບັກຫຼ້ານ້ອຍໂຕນະ. ມັນເກີດ Channel. ຜົມຍາວອີ່ຫຼີຜູ້ນະ. ໂອ້ ເຈົ້າມາຢູ່ນີ້ກໍຄືດິນດອນຕອນຫຍ້າຂອງເຂົາເຈົ້າບໍ່? ແມ່ນ. ໂອ້ ຖືວ່າຍົກຍ້າຍໃຊ້ສອຍມາຈາກດົງເຫັນບໍ່ເຈົ້າວ່າ? ແມ່ນ. ໂອ້ ນີ້ລະພີ່ນ້ອງເພິ່ນບໍ່ມີບ່ອນຢູ່ ກໍມາຂໍຢູ່ແຖວໆນີ້ແຕ່ກ່ອນນະ. ນ້ອງລາຕີ ນ້ອງລາຕີກັບນ້ອງພາມີຊິຢູ່ແຖວໆນີ້ລະ ແຕ່ກ່ອນ ແຕ່ລາວຍັງນ້ອຍ ເບົາລິຈື່ໄດ້ຢູ່. ໂອ້ຍ ຢ່າໄປເຮັດນະ ມັນຊິຕິດແດງນະ. ກ້ອງໝູ່ພັດເຍືອງເອົາຢູ່ ໂອ້ຍ ເມື່ອຍເດ້. ຕັດຂອງເພິ່ນເຮັດອີ່ຫຍັງບາດນີ້? ເງືອດແຮງ ເງືອດແຮງຄົນ. ໂອ້ ຕິໂຕ ດີໆໆໆ ເຈົ້າເປັນຄົນບໍ່ມັກປາກມັກເວົ້າປານໃດເນາະ. ບໍ່. ໄມ້ນີ້ແມ່ນຊື້ເອົາບໍ່? ແມ່ນ. ໂອ້ ຈັກໄມ້? ລົດ 150,000. ຈັກໄມ້ຫຍັງເນາະ? ໄມ້ລາງ. ລາງບໍ່ແບບນີ້? ແມ່ນ. ໄມ້ສະຄາມບາດນີ້. ຮາກໄມ້ສະຄາມ. ໂອ້ ເອີ້ນບໍ່ໄດ້ຄືກັນຈັກຕິ. ແມ່ນ ອາລາງກັບສະຄາມກໍອັນດຽວກັນ ເຮົາແຕ່ວ່າເອີ້ນຄົນລະແບບ. ແມ່ນບໍ່? ບໍ່ວ່າເອີ້ນໄມ້ຫຍັງ? ໄມ້ນອນບ່າຍແຂງແຮງ. ເອົາ ເຮັດແປ້ນກໍໄດ້ເດ້ໄມ້. ດີໃຈ ດີໃຈ ມາພົບມາພໍ້ກັນອີ່ຫຼີອີ່ຫຼໍມື້ນີ້ພີ່ນ້ອງເອີຍເນາະ. ທີ່ເທີ ເວົ້າເລື່ອງດິນດອນຕອນຫຍ້ານີ້ ແຖວນີ້ມັນຄ່ອນຂ້າງຈະຢາກລາຄາສູງເນາະ. ລາຄາມັນສູງເນາະ ສູງແຮງ ຫຼັກແສນບາດຂຶ້ນໄປ ວ່າຖືກ. ຢູ່ໃນເມືອງເດ້ ບໍ່ຕິ. ໂດຍ. ເດືອດແພງ. ເປັນດິນຈັດສັນ. ມາຢູ່ແຕ່ດົນແລ້ວບໍ່? ແມ່ນ. ເອີ ລາວມາຢູ່ດົນແລ້ວໄດ໋. ມີຄົນຢູ່ບໍ່ເຮີ້ຍ ຫຼັງນັ້ນກໍໄດ້? ເອົາ ນ້ອງລາຕີເດ້ເຂົາຢູ່. ຕູບນ້ອງລາຕີພາມີເດ້ ຕູບນ້ອງພາມີ. ຈະໄດ້ລາວ ລາງເທື່ອລາວກໍຢູ່ນີ້ບໍ່? ລາວມາເຜົາຖ່ານລາວກໍຢູ່. ເອີ ແຕ່ເກົ່າກໍຄອຍລາວຢູ່ ເພິ່ນປຸກຕູບໃຫ້ ແລ້ວກໍມາຢູ່ພີ້. ໂຕນີ້ໃໝ່ເນາະ. ແມ່ນ. ໂຕນີ້ນະປຸກໃໝ່. ໂອ້ ກໍພໍດີຄັກດອກໄດ໋ ຊ່ຳນີ້ຂ້ອຍວ່າ ພໍດີແລ້ວຊ່ຳນີ້ ພໍດີໄດ້ຢູ່ຄັກແລ້ວ. ແຕ່ກີ້ແຮງ ເສົາມັນເອົາຮອດໄມ້ອັນກົກອີ່ເຖົ້າ. ໄມ້ຫຍັງນະ? ໄມ້ອັນກະດາວຊ້າງ. ເອີ ກົກອີ່ເຖົ້າບໍ່? ບ້ານຂ້ອຍຈະກົກອີ່ເຖົ້າ. ເອີ້ນມັນຄືກັນບໍ່ດຽວນີ້? ກະດາວຊ້າງແມ່ນຢູ່ ບ້ານຂ້ອຍເອີ້ນຄືກັນ. ກະດາວຊ້າງບໍ່? ໃບມັນໃຫຍ່ນະບໍ່? ໃບນ້ອຍໆ ໃບນ້ອຍໆແຫຼມໆ. ເອີ ດີໆໆໆ. ມັນປວກບໍ່ກິນໄດ້ໄມ້ ມັນແບບ ມອດບໍ່ກິນ ເນາະ. ແຕ່ມັນເນື້ອເບົາຢູ່ ແຕ່ວ່າໄມ້ມັນ ນຸ້ມ ມັນນຸ້ມເນາະ. ນຸ້ມນວນ. ຕົວນີ້ກໍຈະໄມ້ຫຍັງນີ້? ໄມ້ເປົ້າ. ໂອ້ ມີແຕ່ແນວຄັກໆ ເປັນຮາກຢາ. ຂ້ອຍຊິຈົບຄລິບແລ້ວໄດ໋ຂ້ອຍ. ແມ່ນ ພຸ້ນໄປຖ່າຍນ້ອງລາຕີພຸ້ນ. ຂ້ອຍກໍຈົບຄລິບຄືກັນນະ. ໄມ້ໃນຄໍເຈົ້າຂໍນີ້. ເອີ ຕົວນັ້ນລະ ດຽວຂ້ອຍຊິຖ່າຍຕໍ່ກ່ອນ. ເອີ ເອົາ ດີໃຈນຳເດີ ໄດ້ເຂົ້າເດີ. ໂດຍ ຂອບໃຈຫຼາຍ. ໂອ້ ດຽວ ເອົາ ຄວາມຂະຫຍັນນີ້ລະ ຍ້ອນຄວາມຂະຫຍັນໝັ່ນພຽນ ເພິ່ນເຫັນຢູ່ໃສເພິ່ນກໍນຳມາຊ່ອຍເນາະ. ຄັນຂີ້ຄ້ານນີ້ ຢູ່ໃສເພິ່ນກໍນຳໄປດ່າ. ແລ້ວພໍແຂນນີ້ບໍ່ຄ້ານ ເມຍດຳນາລະປົບອອກມາບໍ່? ໂອ້ຍ ເອື້ອຍສາ ອາຍຸເທົ່າໃດລະເອື້ອຍ? 31. ເອົາ 31 ພໍແຕ່ຊ່ຳພໍ່ແພດໜຶ່ງບໍ່ດຽວນີ້. ແຕ່ວ່າລາວເປັນຄົນທຸກວຽກເນາະ ທຸກວຽກ ທຸກວຽກກວ່າຊຸມເຮົາ ກໍເລີຍສູ້ວຽກ. ຜົວເຈົ້າໄດ້ອາຍຸເທົ່າໃດນະ? ຜົວອາຍຸຫຼາຍແລ້ວ 50 ປາຍ. ຜົວລະ 50 ປາຍ ເຈົ້ານະ 30 ປາຍ. ລູກກົກຜູ້ນີ້ເນາະ ຜູ້ເສື້ອສີ ແມ່ນ ຊົມພູແດງນີ້ ຜູ້ນີ້ແຫຼະລູກຜູ້ນ້ອຍ ແຕ່ວ່າຊົງຜົມນະຄືກັນແທ້ໃດ໋. ຜູ້ນີ້ແຫຼະຊ່ອຍເນາະ ຊ່ອຍ ແມ່ນ ຖາງຮອດເຄື່ອງປູກຂອງຝັງເຈົ້າບໍ່? ແມ່ນ. ຖາງຫຍ້າລະຫວາ ຜູ້ໃດຊິຖາງເຄື່ອງປູກຂອງຝັງ. ມັນໃກ້ເຕົາຖ່ານ ແລະຄວັນຖ່ານມັນອັນນັ້ນແຫຼະ ຍັງບໍ່ທັນໄດ້ປູກ ຖາງໄວ້ຊື່ໆ. ໂດຍ ໂດຍ ດີໃຈ ດີໃຈ ດີໃຈທີ່ເຫັນຊຸມເຈົ້າເຂົ້າມາພົບມາພໍ້. ຂ້ອຍກໍມາແຕ່ໄກ ແຕ່ຂ້ອຍກໍໄດ້ໄກເຕີບ 40-50 ໂລບໍ່ຈັກເນາະ ບໍ່ແພດ ກໍເດີນທາງມານະ. ໄກກໍພໍດີພົບພໍ້ ກໍຍັງດີໄດ໋ນີ້. ອ້າວ ເພິ່ນຄາຫຍັງບາດນີ້? ຈັກ ເພິ່ນມາ ໃຫ້ພໍ່ແພດເຄຍ. ເພິ່ນມາຂາຍແນວກິນ. ຂ້ອຍເຄຍບໍ່ໄດ້ນະ. ເພິ່ນຂາຍ ເຄີຍຂາຍແນວກິນບໍ່? ນ້ຳຫວານ ນ້ຳຫວານ. ຈັກ ເພິ່ນບໍ່ເຄີຍໄດ້ມາດອກ ເຮົາກໍມາຄັ້ງແລກ. ມາ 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 ມາພີ້ ຊິບອກພໍ່ແພດຈັດການນີ້. ມາຈົບຫຍັງ? ໃຫ້ຫຼານນ້ອຍໄປເອົາດິ ເອົາດິ ເອົາດິ ມາ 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 ເອົາດິ ໄປ ແນວກິນໄປ. ໂອ້ຍ ຂາຍເຂົ້າຕົ້ມບາດນີ້. ປຸງກ່ອນຂະໜົມ ປຸງກ່ອນເດີ ບັກຫຼ້າຂະໜົມເດີ ກິນພ້ອມ. ວ່າເພິ່ນຂາຍນ້ຳຫວານ ມີແຕ່ເຂົ້າຕົ້ມໄດ໋. ເອົ້າ ນີ້ນາງຫອມໆຫວານໆ ຍັງສອງແພັກເລາະຂາຍ ພໍ່ເຖົ້າວ່າ. ພໍ່ເຖົ້າເລາະຂາຍ ຂາຍແນວໃດເຂົ້າຕົ້ມ? ໄຂ່ເຄັມນີ້ ເຂົ້າຕົ້ມໃຈຊີ້ນໝູ ໝາກຖົ່ວເຫຼືອງ ໃໝ່ໆ ສົດໆ ອັນນີ້. ເທົ່າໃດລາວ? ອັນນີ້ຫໍ່ໜຶ່ງ 10,000 ກີບ ຫໍ່ໃຫຍ່ ຫໍ່ນ້ອຍສາມຫໍ່ 10,000 ຫໍ່ນ້ອຍເດ້ 10,000 ກີບ. ອັນນີ້ນະຫໍ່ 10,000 ຕົວນີ້ນະສາມຫໍ່ 10,000. ໃຈຊີ້ນໝູ ໝາກຖົ່ວເຫຼືອງຢູ່ໃນຄືກັນ ພໍ່ເຖົ້າວ່າ. ຕົວນີ້ນະ 10,000 ບໍ່ ຖົງນີ້? 10,000. ຕົວນີ້ເດ້? 30. ອັນນີ້ 30. ເຮັດອະໄລນີ້? ເຈົ້າຊິກິນບໍ່? ຈະກິນບໍ່? ແຊບໄດ໋ ມາໃຫ້ຂ້ອຍກິນຊະ. ເຮົາກໍຕົ້ມສຸກແລ້ວລະ ລູກສາວເຮັດ 30 ພໍເລາະຂາຍ. ໂອ້ ອັນຕົວນີ້ສາມຫໍ່ 10 ນີ້ ອັນນີ້ອັນລະ 10,000. ບໍ່ແມ່ນ ຫໍ່ລະ 10 ລະຫວາ? ເອີ 10 ຖົງລະ 10 ອັນນັ້ນ. ຖົງໜຶ່ງນີ້ 10. ເອີ ສອງຖົງນີ້ 20 ບໍ່? 20. ເອົາເລີຍ ພໍ່ເຖົ້າ. ບໍ່ຈ້ອຍ ເອົານຳແມ່ເຈົ້ານະ. ລູກສາວຫໍ່ຂາຍ ໃຫ້ພໍ່ ໃຫ້ພໍ່ມາ. ເອົາຕົວໃຫຍ່ຫໍ່ລະ 10 ໃດ ໄປປັນກັນກິນເດີ. ເອີ ເອີ ສາມຫໍ່ 10 ອັນນັ້ນ. ເອີ ເອົາຕົວນັ້ນແຫຼະ ໄປປັນກັນຜູ້ລະອັນ. ນ້ອຍ ຫາກໍຕົ້ມສຸກ. ເປັນເທົ່າໃດບາດນີ້? ເປັນເທົ່າໃດ? ຂ້ອຍຊິເອົາຕົວນີ້ສອງ ຕົວນັ້ນໜຶ່ງ. ເອີ ເປັນ 30. 30 ເນາະ. ເອີ. ເອົາ ນີ້ໆ ບັກຫຼ້າ ມານີ້ ມານີ້ ອັນນີ້ໄປປັນກັບແມ່ເດີ ໄປປັນກິນກັບແມ່ກັບນ້ອງ. ເບິ່ງຕົວນີ້ນີ້ ໄດ້ຊີ້ນໝູໝາກຖົ່ວເຫຼືອງ. ຕິດໄວ້ບໍ່ໄດ້ບໍ່ ພໍ່ເຖົ້າ? ຮະ? ບໍ່ໄດ້ເນາະ. ໂອ້ ພໍ່ເຖົ້າ. 30 ບໍ່? ໄປເລາະຂາຍພໍໄດ້ກິນນີ້ແຫຼະ ລູກຫຼານຫໍ່ ພໍ່ເຖົ້າກໍໄປເລາະຂາຍໃຫ້ລູກຫຼານ. ນີ້ໆ ບັກຫຼ້າ ເອົາອັນນີ້ໄປ ປັນລູກອັນເອື້ອຍແຫຼມໄປນະ ຫິ້ວເອົາຖົງນີ້ ເອົາໄປ ເອົາຖົງໜຶ່ງໄປປັນລາວໄປ. ລາວກໍຄົນນ້ອຍຄືກັນຊ່ຳເຈົ້ານີ້ແຫຼະ ນ້ອຍກວ່າເຈົ້າອີກເນາະ. ໂດຍ ໂດຍ ເອົາ ໄປປັນເດີ ໄປໃຫ້ລູກອັນສາວແຫຼມກິນນຳ ກັບອັນຊຸມເອື້ອຍລາຕີແຫຼະ ປັນກັນກິນ. ປາດຕິເຕ ຄັກໆໆ ບາດນີ້ ແລ້ວຈັ່ງມາໃຫ້ນ້ອງໆເພິ່ນຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ທັງສອງທ່ານ. ວ່າພື້ນດິນດອນຕອນຫຍ້າກໍຢາກໄດ້ຢູ່ບໍ່? ຢາກໄດ້. ມັນລາຄາແພງເນາະ. ເອີ ມາຢູ່ກະດົນແລ້ວ ຍັງບໍ່ມີບ່ອນຢູ່ບ່ອນເຊົາຢູ່ເດ້. ເອີ ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ. ພໍ່ເຖົ້າລາວມາຂາຍກໍເລີຍຊື້ຊ່ອຍລາວ ຊື້ຊ່ອຍລາວ. ບໍ່ເຄີຍມາບໍ່? ໂອ້ຍ ລາວເຫັນແຕ່ຂ້ອຍມາບໍ່ ລາວຈັ່ງມາ. ເອົາ ມານັ່ງຮຽງກັນບັດນີ້ ບັກຫຼ້າມາຂອບບຸນຂອບຄຸນທັງແມ່ກົງວາລີ ແລ້ວກໍແມ່ຈູລີເດີ ບອກເພິ່ນຈັ່ງຊັ້ນເດີ ສອງທ່ານເລີຍ. ເອົາ ປາຂະໜົມກ່ອນ ປາຂະໜົມກ່ອນບັກຫຼ້າ. ເອົາ ຂອບບຸນຂອບຄຸນເພິ່ນກ່ອນເດີ. ໂດຍ ເອົາ ຂອບບຸນຂອບຄຸນ ຍົກມືຂຶ້ນເດີ. ແມ່ກົງວາລີກັບແມ່ຈູລີ ສອງທ່ານ. ໂອ້ຍ ກໍຂໍຂອບບຸນຂອບຄຸນເດີ ແມ່ກົງວາລີກັບແມ່ຈູລີ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ມຸ່ງມາດປາດຖະໜາເດີແມ່ເດີ. ນອນຫຼັບກໍຂໍໃຫ້ແມ່ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊກ ໂລກນີ້ຢ່າມາພານ ມານນີ້ຢ່າມາບຽດເດີແມ່ເດີ ສາທຸ. ໂດຍ ໂດຍ ໂດຍ. ກໍຂອບບຸນຂອບຄຸນອ້າຍຫຼາຍໆເດີ ທີ່ມາຊ່ອຍນ້ອງ ກໍຂໍໃຫ້ ໂດຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ໂດຍ ສຸຂະພາບ ໂດຍ ຮ່າງກາຍແຂງແຮງ ເດີນທາງກໍໄປທາງໃດກໍຂໍໃຫ້ຕະຫຼອດປອດໄພ ໃນໜ້າທີ່ການງານກໍໄດ້ ຂໍໃຫ້ເບັງເຮັງປັງໆເດີ. ໂດຍ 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 ສາທຸ ສາທຸ. ຕິໂຕ ດຽວຂ້ອຍຊິໂຈມໄປໄວ້ໃຫ້ຫັ້ນເດີ ເຂົ້າ. ໂດຍ. ແຕ່ວ່າຂ້ອຍບໍ່ເອົາເຂົ້າໃນເດ້ ແລ້ວຜົວຈະມາຈັ່ງໃຫ້ເຂົ້າໃນ ຂ້ອຍຢ້ານເວລາຝົນຕົກມາແລ້ວມັນພາຊື່. ເບິ່ງ ໂຈມໄປໃຫ້ ໂຈມມາໄວ້ນີ້ນະ ໃຫ້ເຈົ້າປຸກໄວ້ໄດ້ເນາະ. ແມ່ນ ເອົາໄວ້ໃຫ້ ບໍ່ພາດອກ ເອົາໄວ້ ເອີຍ ໄວ້ນີ້ ໄວ້ນີ້ ມັນຊິພາຝົນໃສ່. ໂຈມໄດ້ບໍ່ເດ້ບາດນີ້? ເອົ້າ ເຫຼັກຕະປູກໍ ຕຶບ ນີ້ລະ ໃຫ້ປົກໄວ້ ປົກໄວ້ ເອົາ ໂຕອື່ນຢ່າວ່າ ຖ້າເຈົ້າເອົາເຂົ້າເອງເດີ. ໂດຍ. ເອົາ ໂອເຄ ບາດນີ້ຂ້ອຍຊິໄດ້ກັບກ່ອນບາດນີ້. ໂດຍ ດຽວມື້ໜ້າຂ້ອຍຊິມາຢາມເຈົ້າອີກເດີ. ໂດຍ. ໂດຍ ຈັ່ງໃດກໍຢູ່ດີມີແຮງ. ໂດຍ ສະບາຍດີ. ເອົາ ນີ້ພີ່ນ້ອງເນາະ ຮຽບຮ້ອຍ ການເປັນສະພານບຸນໃຫ້ຜູ້ໃຫຍ່ໃຈດີສອງທ່ານເນາະ ພີ່ນ້ອງເນາະ. ອ້າວ ຄົນນ້ອຍແລ່ນແລ້ວພຸ້ນ. ນີ້ເດີ ພີ່ນ້ອງເອີຍ ບາດນີ້ ບ່າວລິກໍໄດ້ທຳພາລະກິດແລ້ວ ພີ່ນ້ອງເອີຍເນາະ ດີໃຈ. ດຽວມາເບິ່ງທີມງານ ເປັນໃດ ເໜັດເໜື່ອຍກັນບໍ່ ມາຊ່ອຍເຫຼືອຜູ້ທຸກຍາກປາກໝອງນີ້. ສະບາຍດີທີມງານ ເໜັດເໜື່ອຍບໍ່ນີ້? ສະບາຍດີ. ໃສວ່າຊື້ມາກິນ ຄືບໍ່ເຫັນໃຜຄວ້າ? ຂ້ອຍກິນແລ້ວເດ້. ສະບາຍດີ. ບ່າວຈ້ອຍກິນແລ້ວບໍ່? ແມ່ນ. ແຊບບໍ່? ກະເຄັມສັກໜ້ອຍໜຶ່ງ. ເອົ້າ ໃສ່ເຄັມ ເຈົ້າບອກໃສ່ຫວານ. ພໍ່ແພດໄດ້ກິນຢູ່ບໍ່? ບໍ່ ຂ້ອຍຍັງອັນນີ້ຢູ່. ບໍ່ຢາກບໍ່? ຍັງແມ່ນ ຍັງບໍ່ທັນຢາກ. ເອົ້າ ເວລາອັນນັ້ນໄດ໋ນີ້ ບ່າວລິເອີຍ ຖ້າໃຜຫິວເຂົ້ານີ້ກິນແລ້ວຍ້ອນໄດ໋ນີ້ ເຂົ້າຕົ້ມພີ່ນ້ອງເອີຍ ນີ້. ເອີ ແບບປ່ຽນບັນຍາກາດບໍ່ ດຽວນີ້ເຮົາມານະ? ແມ່ນ ປ່ຽນບັນຍາກາດ ປ່ຽນອັນນີ້ລະ. ແຕ່ວ່າຕ່າງມາຊ່ອຍເຫຼືອເພິ່ນເລີຍເນາະ. ແມ່ນ ມາຊ່ອຍເຫຼືອຄົນຄອບຄົວທີ່ວ່າທຸກຍາກພີ່ນ້ອງເອີຍເນາະ. ດຸອີ່ຫຼີເດັກນ້ອຍສອງຄົນນີ້ເນາະ. ໂອ້ ຂ້ອຍເຂົ້າມາເຫັນເຂົາຖາງຫຍ້າໃນສວນ ຂ້ອຍວ່າ ປາດໂທ້ ດຸແທ້ ບັດມາຖາມ ບັດແມ່ນລູກລາວ. ເອົາແລ້ວ. ຂ້ອຍວ່າຢູ່. ໂອເຄ ໂອເຄເດີທີມງານ. ໂອເຄ. ຂອບໃຈຫຼາຍໆ ທີ່ມາຊຸດມາຊ່ວຍເພິ່ນນຳກັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ຈັ່ງໃດກໍທາງບ່າວລິກໍຂໍຂອບບຸນຂອບຄຸນທັງແມ່ກັບເອື້ອຍຫຼາຍໆ ທີ່ໃຫ້ບ່າວລິເປັນສະພານບຸນໃຫ້. ຈັ່ງໃດກໍຄລິບນີ້ຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍເນາະ.